ບ່ອນຢູ່ເດີ ດີມີແຮງເນາະ ແກ້ວມີທິບ ໂອ້ ແຂນໃຫຍ່ໂພດ ບໍ່ລົມເລີຍນີ້ ແກ້ວມີທິບເດີ ຮັກແພງກັນ ໜັກເບົາເອົາສູ້ເດີ ມີລູກເຕັມບ້ານ ມີຫຼານເຕັມເມືອງເດີ ເອົາໃຫ້ທັນເຕັງເດີ ໄດ້ຍິນບໍ່? ເອົາໃຫ້ທັນເຕັງເດີ ກ່ອນນະ ກ່ອນ ເອົາກ່ອນ ຍັງບໍ່ຟ້າວບໍ່? ຟ້າວກ່ອນ ເດີ ນາງເດີ ຂອບຄຸນມາກ ຂອບຄຸນມາກ ຂໍໃຫ້ຢູ່ດີມີແຮງ ໂອ້ຍ ຕ້ອງໃຫ້ເດີ ລູກເຕັມບ້ານ ມີຫຼານເຕັມເມືອງຄືກັນ ເອົາໃຫ້ທັນຂ້ອຍເດີ ສູ້ໆເດີ ແຮງໝັ້ນຍືນ ໝັ້ນຍືນ ເດີ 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 ບໍ່ເປັນເຕືອນມາກ ແຕ່ມັນປຸກໂພດບໍ່? ເດີ ປາເດີ ນັ່ງແຂກໄດ້ບັດນີ້ ນັ່ງແຂກໄດ້ເນາະ ແກະ ເອົາ ຈະແກະ ຈະແກະ ແລ້ວແຕ່ ອັດປະຕູນີ້ ໄປອອກແລ້ວເທົ່າໃດ ບໍ່ໄດ້ເດ້ ຢູ່ບໍ່ໄດ້ ໃກ້ແທ້ເລີຍ ເລື່ອງໄຟຈະແກະ ໂຕລະຈະແກະຍັງ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ກໍໄດ້ເວລາເນາະ ເລີກຍາມ ຍາມດີ ພີ່ນ້ອງເນາະ ເລີກງາມຍາມດີແລ້ວເນາະ ກະເປັນມື້ຜູກແຂນເນາະ ຫຼືວ່າເປັນມື້ຜູກແຂນລູກໃພ້ເມືອເຮືອນ ພີ່ນ້ອງເອີຍເນາະ. ແຕ່ວ່າມັນຊິມີອີກວັນທີ 9 ຄ່ຳ ຫຼືວ່າວັນທີ 29 ພີ່ນ້ອງເນາະ ກະໄປຈັດຢູ່ທາງບ້ານໂຄກໃຫຍ່ ພີ່ນ້ອງເນາະ. ແລ້ວກະເປັນມື້ທີ່ວ່າຜູກຮັບໃພ້ຂຶ້ນເຮືອນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີເນາະ. ມື້ນີ້ກໍຢູ່ໝ່ອງເກົ່າໝ່ອງເດີມເນາະ ຕັ້ງແຕ່ມື້ວານພີ່ນ້ອງເນາະ ກໍມານອນຢູ່ພີ້ພີ່ນ້ອງເນາະ ເຮືອນຂອງທາງນາຍດອງເນາະພີ່ນ້ອງເນາະ ຢູ່ທີ່ບ້ານນາແຄເນາະພີ່ນ້ອງເນາະ ບ້ານນາແຄ ເມືອງບົວລະພາ ແຂວງຄຳມ່ວນ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເດີນທາງມາຮອດຕັ້ງແຕ່ມື້ວານນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກໍກຳລັງຊິພາກັນຕຽມເນາະ ແຫ່ເຄີຍເຂົ້າໄປເນາະ ເຂົ້າພາຂວັນພີ່ນ້ອງເອີຍເນາະ. ຄືເປັນຕື່ນເຕັ້ນ ຕື່ນເຕັ້ນແດ່ພີ່ນ້ອງເອີຍ ທາງວ່າສະດີກໍຄືກະກະ ຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເອົາຊະພີ່ນ້ອງເນາະ ບໍ່ມີ ນັ້ນກະເພື່ອບໍ່ເປັນການເສຍເວລາພີ່ນ້ອງເນາະ ກະຊິເຂົ້າໄປຫາທາງເຈົ້າບ່າວເນາະ ເຈົ້າສາວກັນເລີຍພີ່ນ້ອງເນາະ. ມື້ວານນີ້ກະເພິ່ນກະໄດ້ປົງຄ່າດົງຄ່າດອງເນາະ 25 ລ້ານພີ່ນ້ອງເນາະ ຄາດໄວ້ 5 ລ້ານພີ່ນ້ອງເອີຍເນາະ ປົງແລ້ວ 20 ລ້ານພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ມື້ນີ້ກະຊິເຂົ້າໄປຫາກັນເລີຍພີ່ນ້ອງເນາະ ເວົ້າຫຼາຍແຮງຍືດແຮງຍາວເນາະ. ໄປຊະພີ່ນ້ອງເອີຍເນາະ. ມາເດີແມ່ເຖົ້າເດີ ເອົາລູກເຂີຍເດີ. ເອົາພີ່ນ້ອງເນາະ ແຫ່ເຂີຍເດີພີ່ນ້ອງເດີ ມື້ນີ້ ໂອ້ຍ ມາລູກເຂີຍເດີແມ່ເຖົ້າເດີ. ໂດຍ ເດ້ ເດ້ ໝູ່ຫຼ້າຕື່ນ. ພີ່ນ້ອງເນາະ ເຂົ້າໄປແລ້ວເນາະ. ພີ່ນ້ອງເນາະ ກຳລັງຊິເຂົ້າພິທີສູ່ຂວັນ ພີ່ນ້ອງເນາະ. ອັນແລກ ອັນແລກ. ເຮີ້ຍ ເຮີ້ຍ ລາມ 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 ເຮີ້ຍ ໃຊ່ລາມ ລາມ ເຮີ້ຍ ເວລາເຮົາລາມໃຫຍ່ເຮົາໄດ້ຈ້ະ ເດ້ ລາມໃຫຍ່ ລາມ. ຖ່າຍພາບບັນຍາກາດເນາະ ຢູ່ເນາະ ຮັບຊົມນຳກັນ ພີ່ນ້ອງເອີຍເນາະ. ເອົາ ລ້າງ ລ້າງຄຸກກ່ອນ ຄຸກກ່ອນ ແລ້ວກໍສະບາຍ. ໃກ້ກ່ອນ. ຫຼາຍ ຫຼາຍຢ່າງ ທັນສະໄໝໂລກ. ໂຕນີ້ 500 ແລ້ວ. ອັນນີ້ 500. ໄປຖາມຂາຍມາກ່ອນເນາະ ຖາມຂາຍມາກ່ອນ. ນາງເຂົ້າພິທີຕໍ່ແຂນ. ອັນຍົກມືເຖົ້າແກ່ແມ່ ຍົກມືເຖົ້າແກ່ ຢາຍໄປເຖົ້າແກ່ເລີຍ. ໃສ່ໄຟເໜືອ ຕົວໄມ້ ຢາຍພັດທະຍາໄປ ພັດທະຍາໄປເປັນເລີຍ. ເຂົ້າມາຫຼາຍຜູ້ຫຼາຍຄົນຢູ່ພີ່ນ້ອງເອີຍເນາະ. ມາຍາດຕິພີ່ນ້ອງເພິ່ນກະມາຫຼາຍເນາະ ຄົນມາໂຮມ ຫຼືວ່າມາສະແດງຄວາມຍິນດີເນາະ ກະຫຼາຍພໍສົມຄວນພີ່ນ້ອງເອີຍ. ໂອ້ ໄປພັນແລ້ວນີ້ ໂຍມບໍ່ໄດ້ພັນ ຜູ້ແຂນນ້ອງກໍໄດ້ວ່າເປັນເລີຍນະ. ໄວ້ກ່ອນເຈ ແຕ່ລະ ເອົາ ອັນນີ້ໄດ້ບໍ່? ຖ່າຍໄວ້ ມາໃຫ້ແດ່ ມາໃຫ້ແດ່ ມາຖ່າຍໃຫ້ແດ່ ອັນນັ້ນແສນ. ມີສອງໃບ. ຄົບແລ້ວບໍ່? ຄົບແລ້ວບໍ່? ນ້ອຍເນາະ ຖ່າຍພາບບັນຍາກາດນຳກັນ. ເຊ ເພິ່ນບໍ່ໄດ້ສູດບໍ່? ບໍ່ໄດ້ສູດ ແລ້ວໆ ມີແຕ່ຜູກແຂນຢ່າງດຽວເລີຍ. ມີແຕ່ຜູກແຂນຢ່າງດຽວ. ອໍ ແກ້ວກໍຄືຍັງ ແຕ່ມີແຕ່ມາສູດຢູ່ບ້ານເຮົາ. ອໍ ໄດ້ບໍ່ແລ້ວ ຜູກແລ້ວກໍຕ້ອນ ຜູກແລ້ວກໍຖູອອກ ຖູອອກ. ຜູກແລ້ວກໍຖູອອກ ຖູອອກ. ບໍ່ໄດ້ ຜູກແລ້ວກໍຖູອອກໄດ້ແລ້ວ. ຊິມີໃບ ເຂົ້າໄປ ເຂົ້າໄປ. ໄປຜູກເລີຍ ຖອຍ. ເອົາ ຜູກກ່ອນ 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 ຜູກກ່ອນ. ຍ້າຍກ່ອນ ອອກກ່ອນ ໂອ້ຍ. ກ່ອນ. ຄືພິທີເພິ່ນມອບໃພ້ເຂີຍ ຫຼືວ່າເພິ່ນມອບໃພ້ເມືອເຮືອນ ພີ່ນ້ອງເນາະ. ແນ່ນອນຢູ່ນີ້ສາມຄືນ ພໍສົມຄວນກະເປັນທິດພຸ້ນແຫຼະ ພີ່ນ້ອງເອີຍເນາະ. ໃສ່ມາຄຸ້ມຄອງກັນຢູ່ເດີ ດີມີແຮງເນາະ. ແກ້ວມີທິບ ໂອ້ ແຂນໃຫຍ່ໂພດ ບໍ່ລົມເລີຍນີ້. ແກ້ວມີທິບເດີ ຮັກແພງກັນ ໜັກເບົາເອົາສູ້ເດີ. ມີລູກເຕັມບ້ານ ມີຫຼານເຕັມເມືອງເດີ. ເອົາໃຫ້ທັນເຕັງເດີ ໄດ້ຍິນບໍ່? ເອົາໃຫ້ທັນເຕັງເດີ. ກ່ອນລະກ່ອນ. ເອົາກ່ອນ ປານໃດກໍ ຍັງບໍ່ຟ້າວບໍ່? ຟ້າວກ່ອນ ເດີ ນາງເດີ. ເພິ່ນມາ ເພິ່ນມາ ຂໍໃຫ້ຢູ່ດີມີແຮງ ໄດ້ສົມໃຈເດີ. ລູກເຕັມບ້ານ ມີຫຼານເຕັມເມືອງຄືກັນ. ເອົາໃຫ້ທາງຂ້ອຍເດີ ສູ້ໆເດີ. ແຮງໝັ້ນຍືນ ໝັ້ນຍືນເດີ ເດີ ເດີ ເດີ. ໃສ ຕູດເອົາມື ມັນໜ້ອຍໂພດ. ອ້າວ ບາດ ເອົາບໍ່ເຮົາບາດນີ້ ເອົາບໍ່ ໃສ່ ເປັນໄງໄປເອົາ ມາເພື່ອນເອົາ ໂຍຍ. ຜູ້ຊາຍບໍ່? ແມ່ຜູ້ຍິງບໍ່? ຜູ້ຊາຍຢູ່ບ້ານພຸ້ນເນາະ. ເມຍໄດ ພວກເມຍຢູ່ໃນບ້ານ. ເອົາເລີຍ. ນະ ໂອ້ ຂອບໃຈຫຼາຍໆ ນາຍ. ຫົວແຕກເອົາໄດ້ບໍ່ນີ້? ເອົາອອກແລ້ວເຮົາບາດນີ້ເນາະ ນັ່ງນອກແລ້ວບາດນີ້ເນາະ. ໃສ ນີ້ໆ ເຮົາຊິມາຢູ່ນີ້ເດີປ້າເດີ ຫຼັງເດີ. ອໍ ພີ່ນ້ອງເອີຍເນາະ ຜູກແຂນເອົາພີ່ນາງເນາະ ພີ່ນ້ອງເນາະ. ບັນຍາກາດພີ່ນ້ອງເນາະ ທີ່ຜູກຄໍຕໍ່ແຂນ. ວັດບໍ່? ວັດບໍ່? ຕໍ່ແຂນເນາະ ດຽວທາງບ່າວສາລີຊິຖ່າຍພາບບັນຍາກາດເນາະ ໃຫ້ພີ່ໃຫ້ນ້ອງຮັບຊົມນຳກັນເດີພີ່ນ້ອງເດີເນາະ. ທາງແມ່ເຈົ້າສາວເນາະ ແລ້ວກະໃຫ້ເນາະ ດີໃຈນຳລູກສາວພີ່ນ້ອງເນາະ ທີ່ໄດ້ແຕ່ງງານເປັນຟາເປັນຝາເນາະພີ່ນ້ອງເອີຍ. ນ້ຳຕາແຫ້ງ ຄວາມພາກພູມໃຈເນາະ ວ່າດີອົກດີໃຈນຳລູກພີ່ນ້ອງເອີຍ. ແລ້ວຕົວນີ້ແຫຼະ ເອົາລົງ. ອໍ ເພິ່ນບໍ່ມີ ເພິ່ນບໍ່ໄດ້ເອົາໝໍສູດພີ່ນ້ອງເນາະ ເພິ່ນຂໍຕົວແທນເອົາ ວ່າສຳເລັດພິທີເນາະ. ຮອດເຮືອນນ້ອງນະ ມີໂທລະສັບມາເຂົ້າທ່າເດີ.ເອົາ ພີ່ນ້ອງເນາະ ເຫຼົ້າໄຫເນາະ. ໃຊ່ເລີຍຕົວນີ້ນີ້ ຕົວນັ້ນບໍ່? ເອົາ ດູດເບິດສອງເນາະບໍ່? ໄປບໍ່ຖືກເລື່ອງບໍ່? ເຈົ້າໂຕນີ້ຈ້ະ ລືມວ່າຫົວວຽງກັບຊາດ. ເຫຼົ້າໄຫພີ່ນ້ອງເນາະ ເປັນຮີດເປັນຄອງ ຫຼືວ່າເປັນປະເພນີທາງບ້ານເພິ່ນພີ່ນ້ອງເອີຍ. ກ່ອນດຽວ ເຮີ້ຍ ເຮີ້ຍ ຂອງເຮົານະ ໃສ່ນ້ຳເຫຼົ້າ ເຮີ້ຍ ໂທລະສັບນະ ດູດພ້ອມກັນໄດ້ບໍ່? ດູດພ້ອມກັນໄດ້ບໍ່? ນັບໄປເຖິງເກົ້າເດີ ເກົ້າບໍ່? ວ່າ 10 ເນາະ. ເອົາເບິດໄຫໂວ້ຍ. ບໍ່ ບໍ່ເຕີມນ້ຳໃຊ່. ຈານມັນປຸກໂພດບໍ່? ຫວານກໍມັນຊິກິນນະ ຫວານນີ້ ເອົາ ລາມບໍ່ບາດນີ້ ລາມບໍ່ບາດນີ້ ລາມບາດນີ້ ລາມ ບໍ່ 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 ມີແຕ່ເຮັດແນວນັ້ນ ປອດໄພ ປອດໄພເນາະ ໃຊ້ເຂົ້າໄດ້ຫຍັງເນາະ. ກາບ ກາບ ບໍ່ໄດ້ໃຊ້ຫຼາຍກັນເນາະ. ເອົາແຈກປັນມື້ນັ້ນໂອ້ຍ. ເຈົ້າແຮງເລີຍ ລັກເຂົ້າວັດເອງໄດ໋. ໂອ້ ຕົກໄປກ່ອນ ເຈັບກ່ອນໄປ ຄວາມໄປຈະມີເດີ ເພາະເອົາ ເຈັດ ໄຂ່ເນາະ ໄຂ່ເນາະ. ໄດ້ນະເນາະ. ມັນຢູ່ມັນຍາກເລີຍ ເອົາໄປຢູ່ນີ້ກໍໄດ້ນະເນາະ. ເຈັດ ແປດ ເກົ້າ ເທົ່າຍືນ ເທົ່າຍືນ ປີລະລູກ. ໂຕໃຫຍ່ກໍໄດ້ ໄປເດີ ເອົາ ນັ່ງໃສ່ກໍໄດ້ບັດນີ້ ນັ່ງໃສ່ກໍໄດ້ດອກ ແກະ ເອົາ ຈະແກະ ຈະແກະ ແລ້ວແຕ່ ອັດປະຕູນີ້ ໄປອອກແລ້ວເທົ່າໃດ ບໍ່ໄດ້ເດ້ ບໍ່ໄດ້ ໃກ້ແທ້ເດ້ ເລື່ອງໄຟຈະແກະ ໂຕລະຈະແກະຫຍັງກໍໄດ້ເຈົ້າດອກບັດນີ້ ເຊັດພິທີເນາະບັດນີ້ເນາະ ເຊັດພິທີບັດນີ້ ໂດຍ ບັດນີ້ ໂດຍ ໄປເນາະ ໂດຍ ຄົນຢູ່ບໍ່ຍັງແຫຼະ ໃສ່ໄປເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບສາກ່ອນເດີພີ່ນ້ອງເດີເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພນຳເນາະ ສຳລັບຄລິບນີ້ລາ ຢູ່ດີມີແຮງທຸກທ່ານທຸກຄົນເນາະພີ່ນ້ອງເນາະ ກໍຖືວ່າສຳເລັດໄປດ້ວຍດີພີ່ນ້ອງເນາະ ພິທີສູ່ຂໍເນາະ ມອບໃຫ້ມອບເຂີຍພີ່ນ້ອງເນາະ ເອົາ ຈັ່ງໃດກໍເນາະ ຜົວແກ້ວເມຍທິບເນາະ ຜົວດຽວເມຍດຽວເດີເນາະ ທັງອ້າຍເນາະ ນະພີ່ນ້ອງເນາະ ລູກລຸງພີ່ນ້ອງເອີຍເນາະ ແຕ່ວ່າໃນນາມອ້າຍພີ່ນ້ອງເນາະ ໃນນາມຂອງອ້າຍພີ່ນ້ອງເນາະ ແຕ່ວ່າອາຍຸເພິ່ນກະ 22 23 ປີ ເມຍ 22 ພີ່ນ້ອງເອີຍເນາະ ທາງວາສະດີເອງກະ ຫ້ວຍ 26 ພີ່ນ້ອງເນາະ 26 27 ແລ້ວຈັກພີ່ນ້ອງເນາະ ກໍບໍ່ຈື່ຄືກັນພີ່ນ້ອງເອີຍເນາະ ລ່ຳລາໄປກ່ອນເນາະ ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ ລ່ຳລາໄປແລ້ວເນາະ ສຳບາຍດີພີ່ນ້ອງເອີຍເນາະ ສຳບາຍດີ.